ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງກິດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເປັນຈັ່ງໃດພີ່ໆ FC ມື້ນີ້ເນາະ ພາກັນຮັບຊົມຢູ່ໃສທຸກຄົນ ຢູ່ລາວຢູ່ໄທກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ເລີຍເນາະທຸກຄົນເນາະ. ຊຶ່ງແບບເລື່ອງລາວມື້ນີ້ເນາະທຸກຄົນ ສາວກິດແກ້ວກໍມີເລື່ອງລາວ ແລະຂ່າວໆດີໆ ທີ່ຈະເອົາມາຝາກມາຕ້ອນພີ່ໆ FC ເຊັ່ນເກົ່າເຊັ່ນເຄີຍ ນັ້ນກໍເປັນການແຫ່ທຽນເນາະທຸກຄົນ ຢູ່ທີ່ຈັງຫວັດອຸບົນເນາະ ແຫ່ທຽນພັນສາເນາະ ລາຊະທານີນັ້ນເອງທຸກຄົນເນາະ. ໂດຍໃນຄລິບທີ່ວ່າລວບລວມມານີ້ທຸກຄົນເນາະ ສາວກິດແກ້ວກໍໄດ້ແບບ ກ່ຽວກັບຄວາມຍິ່ງໃຫຍ່ອະລັງການຂອງເນາະທຸກຄົນເນາະ ຊຶ່ງກໍບອກວ່າໃນປີນັ້ນທາງດ້ານຈັງຫວັດອຸບົນເພິ່ນກໍຈັດໜັກຈັດເຕັມເດີພີ່ນ້ອງເນາະ ບໍ່ວ່າຊິເປັນທັງແສງສີສຽງ ແລະກໍການສະແດງເນາະທຸກຄົນເນາະ ເພິ່ນກໍແບບ ໂອ້ໂຫ ສຸດຍອດອີ່ຫຼີ ແລະການແຫ່ທຽນພັນສາເນາະທຸກຄົນ ກໍສຸດຍອດອີ່ຫຼີທຸກຄົນ ເຖິງວ່າຕ່າງໆເກືອບທົ່ວຈັງຫວັດກໍເລີຍ ທີ່ເພິ່ນໄດ້ທຳການສົ່ງຕົ້ນທຽນພັນສາເຂົ້າມາປະກວດໃນງານເຖິງ 48 ຕົ້ນດ້ວຍກັນເນາະ ເຖິງວ່າໃນວັນທີ 29 ກໍລະກະດາຄົມ ປີ 2569 ກໍເປັນວັນແຫ່ທຽນເປັນວັນແລກ ເຊິ່ງບອກເລີຍວ່າເນາະທຸກຄົນນະ ຄັກຫຼາຍໃນທ້ອງ ເພາະວ່າທຽນທຸກຕົ້ນທີ່ແຫ່ເຂົ້າມາໃນງານ ຄືຈະມີຂະບວນຟ້ອນລຳເນາະພີ່ນ້ອງ ຟ້ອນນຳຂະບວນເຂົ້າມາຢ່າງຄຶກຄື້ນ ເຊິ່ງມັນໄດ້ສ້າງຄວາມຕື່ນຕາຕື່ນໃຈໃຫ້ກັບ ສ້າງຄວາມປະທັບໃຈໃຫ້ກັບນັກທ່ອງທ່ຽວເຫັນເນາະທຸກຄົນນະ ທີ່ວ່ານອກຈາກຊາວອຸບົນທີ່ຈະສືບຄວາມສວຍງາມຂະບວນແຫ່ທຽນຕ່າງໆ ແລ້ວກໍ ເຊິ່ງເຮັດໃຫ້ນັກທ່ອງທ່ຽວແລ້ວເນາະທຸກຄົນເນາະ ເພິ່ນກໍຊິສ້າງຮອຍຍິ້ມໃຫ້ກັບສຽງຫົວໃຫ້ກັບຄົນທີ່ຢູ່ໃນງານອີກເນາະທຸກຄົນ ເຊິ່ງຕ້ອງບອກເລີຍວ່າ ມີແຕ່ຄລິບເດັດໆເນາະ ທີ່ວ່າໃຜກໍອົດຍິ້ມຕາມບໍ່ໄດ້ເນາະທຸກຄົນເນາະ. ຊຶ່ງມື້ນີ້ເນາະ ສາວເກັດແກ້ວກໍຊິຂໍຍົກເອົາຄລິບງານດັ່ງກ່າວມາໃຫ້ທຸກຄົນໄດ້ເບິ່ງເນາະທຸກຄົນນະ ວ່າເມືອງນີ້ທຸກຄົນຈະຈັດງານຂຶ້ນຍິ່ງໃຫຍ່ສ່ຳໃດເນາະທຸກຄົນເນາະ. ໄປໆ ທຸກຄົນ ເຮົາໄປເບິ່ງໃນຄລິບໄປພ້ອມກັນເລີຍເນາະ. ມາທຸກຄົນ ມາເລີ່ມກັນຄລິບວິດີໂອແລກນີ້ ເຮົາກໍມາເບິ່ງກັນໃນຄລິບນີ້ທຸກຄົນ. ນີ້ເປັນຄລິບ ນີ້ທຸກຄົນ ຄືແບບເປັນຕົ້ນທຽນທີ່ທາງວັດສີປະດູ່ເພິ່ນສົ່ງເຂົ້າປະກວດເນາະທຸກຄົນ. ນີ້ເພິ່ນມີເບື້ອງຫຼັງມາໃຫ້ເນາະທຸກຄົນເນາະ ເພິ່ນກໍເປັນຊ່າງແຕ່ງໜ້າ ເຂົ້າມາແຕ່ງໜ້າໃຫ້ກັບວັດສີປະດູ່ເນາະທຸກຄົນເນາະ. ຄືແບບຊ່າງແຕ່ງໜ້າໃຫ້ແບບສວຍແຮງເນາະທຸກຄົນເນາະ. ໂອ້ໂຫ ຕິດຂົນຕາປອມພ້ອມເນາະທ່ານຜູ້ຊົມ ຕົ້ນທຽນຂອງວັດສີປະດູ່ເນາະທຸກຄົນ ສວຍມາກເນາະທຸກຄົນ. ໂອ້ໂຫ ຊ່າງແຕ່ງໜ້າເພິ່ນກໍບອກ ເອົ້າ ຕົ້ນທຽນນີ້ຕ້ອງແບບແຕ່ງໜ້າພ້ອມຕິ ຈັ່ງຊີ້ຫັ້ນນະທຸກຄົນ. ຖືວ່າເພິ່ນຄືແບບ ສຳລັບວັດສີປະດູ່ເພິ່ນ ແຕ່ລະແຕ່ງຕົວລະຄອນນີ້ຄືແບບໃຫ້ຕົ້ນທຽນຂອງເພິ່ນນີ້ຄືສວຍເປະທຸກອົງທຸກຄົນເລີຍເນາະທຸກຄົນ. ແລະຄລິບຕໍ່ມາເນາະທ່ານຜູ້ຊົມ ຫາເບິ່ງໃສບໍ່ໄດ້ ງານແຫ່ທຽນແບບນີ້ນອກຈາກປະເທດໄທທີ່ດຽວໃນໂລກເນາະທຸກຄົນ. ຊິມີຢູ່ໃສພີ່ນ້ອງ ທຽນຜ່ອນໄດ້ເນາະທຸກຄົນ ນອກຈາກປະເທດໄທເທົ່ານັ້ນເດີພີ່ນ້ອງ. ໂອ້ ຊີເອັດສຸດໆເລີຍພີ່ນ້ອງ ທີ່ດຽວເນາະທຸກຄົນ ທຽນຜ່ອນໄດ້. ປີນີ້ກໍຄືແບບເພິ່ນໄດ້ຈັດມີຕົວລະຄອນຫຼາກຫຼາຍໃນການທີ່ຈະມາແບບແກະສະຫຼັກທຽນ ແບບຕົວລະຄອນນັ້ນຕົວລະຄອນນີ້ຫັ້ນນະທຸກຄົນ ເຖິງແບບສວຍງາມອີ່ຫຼີເນາະ ແລ້ວກໍເຫັນແລ້ວກໍຕ້ອງແບບຫຼາຍເນາະທຸກຄົນ ແລ້ວກໍມີຮອຍຍິ້ມອີກດ້ວຍທຸກຄົນ. ເຊິ່ງແບບຄິວເພິ່ນຈັດສະແດງໃນການຊ່ວງແລງເນາະທຸກຄົນເນາະ ໃນຊ່ວງຄ່ຳແລງນັ້ນເອງເນາະພີ່ນ້ອງເນາະ. ໂດຍເປັນຊຸດການສະແດງທີ່ມີຊື່ວ່າ ອັດສະຈັນແສງສີອີສານເນາະ ຊື່ຊຸດການສະແດງຂອງເພິ່ນເນາະ ງຶດອີ່ຫຼີ. ເອົາ ມາຕໍ່ທີ່ຄລິບນີ້ເນາະພີ່ນ້ອງ ອັນນີ້ມາໃນປິມເທວະດາ ໃນຊຸດສີຂາວເນາະ ຜູ້ສ້າງສີສັນເນາະທຸກຄົນ ແຫ່ທຽນຢູ່ທີ່ຈັງຫວັດອຸບົນ. ຂໍອະໄພທຸກຄົນ ບໍ່ໄດ້ເອົາສຽງຂຶ້ນມາບໍ່ໄດ້ເນາະ. ຈັກເພິ່ນລົມຫຍັງກໍບໍ່ຮູ້ ເທວະດາເພິ່ນກໍຟ້າວເນາະທຸກຄົນ. ອໍ ເທວະດາເພິ່ນຫິວເຂົ້າ ເອົາ ຟ້ອນຕໍ່ບາດນີ້. ຊ່າງຄິດຊ່າງທຳເນາະ ພີ່ນ້ອງຄົນໄທນີ້ກໍໄດ້ ເພິ່ນສ້າງຂຶ້ນມາໄດ້ອີ່ຫຼີເນາະທຸກຄົນ. ມາແລ້ວກໍຄລິບຕໍ່ມາກໍຢູ່ໃນຊຸດການສະແດງ ອັດສະຈັນແສງສີອີສານເນາະທຸກຄົນ ງຶດເນາະທຸກຄົນ. ສຽງທີ່ສ້າງສຽງຫົວໃຫ້ທ່ານຜູ້ຊົມ ຫຼືວ່ານັກທ່ອງທ່ຽວ ທີ່ເພິ່ນແບບພອກສີຂາວໆນະພີ່ນ້ອງ. ແນວໃດກໍມີຄົບໝົດຫັ້ນນະທຸກຄົນ. ແນ່ ອ້າວ ຜູ້ຖືກະດຸ້ງຕັກປາເນາະທຸກຄົນ ນ້ຳຕົກຫ້ວຍນາວ. ເນາະທຸກຄົນ. ແລະຄລິບຕໍ່ມາພີ່ນ້ອງ ຄລິບນີ້ລຳແບບເດີມມັນເຊີຍ ລຳບົນເຮືອໄປເລີຍ ມັນຄ່ອຍຈວດ. ໂອ້ໂຫ ສຸດຍອດເນາະ. ປາດ ຝົນຕົກອີກເນາະທຸກຄົນ. ຜູ້ຟ້ອນກໍຟ້ອນ ຜູ້ສ່ວງກໍສ່ວງເນາະພີ່ນ້ອງ. ຢ່າວ່າແຕ່ຊາວຕ່າງຊາດເນາະທຸກຄົນ ຄລິບນີ້ສາວເກັດແກ້ວກໍເຈັບໄສ້ໄປພ້ອມ. ໂອ້ໂຫ ປະເພນີທີ່ໄມ່ເຄີຍເກີດຂຶ້ນກໍເກີດຂຶ້ນນະທີນີ້. ບຶດຈຳບຶດຈຳບຶດຈຳບຶດ ຜູ້ຟ້ອນກໍຟ້ອນ ຜູ້ສ່ວງກໍສ່ວງເນາະພີ່ນ້ອງ. ມ່ວນແຮງພີ່ນ້ອງ. ຂະບວນຟ້ອນຂອງທີມຊ່າງໄຟຟ້າ ບໍ່ທໍ່ເຂົາວົງ. ເນາະ ໂອ້ໂຫ ຕ້ອງຊົມເຊີຍເນາະທຸກຄົນ ທີ່ແບບສ້າງຄວາມສາມັກຄີແບບນີ້ ໃຜໆກໍມາເສຍສະຫຼະເວລາແບບມາຮ່ວມຂະບວນຟ້ອນຈັ່ງຊີ້ຫັ້ນນະທຸກຄົນ. ໂອ້ ຢ້ຽມອີ່ຫຼີ. ແນ່ທຸກຄົນ ຄລິບນີ້ຈະ ໂອ້ຍ ມີນານແລ້ວ ທ່ານກ່າວໄວ້ ຄົນເຖົ້າເລົ່າການບາດ ມີແລ້ວລະກະຕາບ້ານເມືອງຍາດຕິຕາ ໂບກມືບາຍບາຍໄດ້ນະທຸກຄົນ ຂອບເນົານາງປອກເປັນເຈົ້າ ເພິ່ນມີບຸດ ປີນີ້ຖືວ່າເພິ່ນຈັດຍິ່ງໃຫຍ່ 16 ປີ ແກ່ນໄທງາມກວ່າບາຣາແມ່ນໝົດ. ໂອ້ ລືມໃສ່ບາດເນາະພີ່ນ້ອງ ລືມໃສ່ບາດໃນຄູບາ ຂາດແຕ່ກິນແມ່ອອກ. ຕອກແລກຕອກແຕກ ທູວັບທູວັບ ລັນລັນ ທູວັບທູວັບ ລັນລັນ ແມ່ທຸກຄົນ ມາແລ້ວຄັບ ແກງເດັກອອກ ທຸກຄົນ ຄລິບນີ້ ເປີດມາກໍຖ່າຍພາບໝູ່ເລີຍຄັບ ໄປແປັບດຽວເລີຍຄັບ ເລີດຄັບລູກ ເທ່ມາກຄັບ ເທ່ມາກຄັບ ນ້ອງຈູຫຼໍ່ມາກຄັບ ແລບດິນເພີ່ມນຳແມ່ ຄັບ ມັງກອນມາຄັບ ລູກ ກູມີປະສົບການແລ້ວຮະ ໂມເມນເທັງໆ ຄັບ ດັນແວ່ນໄປໜຶ່ງກຣຸບ ແອັກຄັບ ແອັກຄັບ ຫຼໍ່ ນີ້ ຄລິບນີ້ທຸກຄົນ. ໂອ້ໂຫ ທຸກຄົນ ເປັນຈັ່ງໃດ ພີ່ໆ FC ຫຼັງຈາກວ່າໄດ້ເບິ່ງຄລິບວິດີໂອນີ້ແລ້ວ ທຸກຄົນເນາະ ມີຄວາມຄິດເຫັນຈັ່ງໃດເນາະທຸກຄົນ? ຄືແບບຂໍບອກເລີຍທຸກຄົນ ຫາເບິ່ງຢູ່ໃສບໍ່ໄດ້ນອກຈາກປະເທດໄທເນາະທຸກຄົນເນາະ ທີ່ວ່າໄດ້ຈັດງານແບບນີ້ຂຶ້ນມາທຸກຄົນ ສ້າງຮອຍຍິ້ມໃຫ້ກັບທ່ານຜູ້ຊົມທີ່ໄດ້ເບິ່ງ ແລ້ວກໍຊາວຕ່າງຊາດທີ່ວ່າເສຍສະຫຼະມາທ່ຽວທ່ອງທ່ຽວໃນໄທ ມາເບິ່ງງານນີ້ໂດຍສະເພາະທຸກຄົນ. ປາດ ເຂົາບອກວ່າປີນີ້ເພິ່ນຈັດຍິ່ງໃຫຍ່ອະລັງການກວ່າປີກາຍນີ້ທຸກຄົນ ເພາະວ່າປີກາຍນີ້ສາວເກັດແກ້ວກະໄດ້ເອົາລົງຄລິບເຊັ່ນກັນທຸກຄົນ ແຕ່ຍັງບໍ່ເຫັນຄລິບວິດີໂອແບບນີ້ນັ້ນເອງທຸກຄົນ. ເປັນຈັ່ງໃດເນາະທຸກຄົນ ຄືແບບມ່ວນແຮງເນາະທຸກຄົນເນາະ ມີໂອກາດຢາກໄປຫຼິ້ນໄປທ່ຽວເບິ່ງເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບນີ້ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ ແລ້ວກໍຝາກເຊັ່ນເກົ່າເຊັ່ນເຄີຍ ກົດໄລ ກົດແຊ ກົດຕິດຕາມດ້ວຍ. ຖ້າຫາກຄຳໃດທີ່ວ່າສາວເກັດແກ້ວເວົ້າບໍ່ຖືກບໍ່ຄ່ອງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ ນະ ມາ ທີ່ດ້ວຍເນາະທຸກຄົນນະ. ຄລິບນີ້ທຸກຄົນ ບາຍບາຍ.